ມື້ນີ້ຜົວຊື້ໝາກໂມມາໃຫ້ເນາະ ໜ່ວຍບັກໃຫຍ່ໆ ທຸກຄົນ ໜ້າແຊບຂະໜາດ. ມື້ນີ້ກະຈິມາລັງສັນເມນູໝາກໂມນີ້ປະໄວ້ໃຫ້ເອລິດເອລິນໄດ້ກິນເນາະ. ກ່ອນອື່ນໝົດ ມາມອງເອລິດເອລິນກະຈິເອົາໝາກໂມນີ້ໄປລ້າງ ແລ້ວກະມາຜ່າເບິ່ງທາງໃນໝາກໂມ ແດງໆ ທຸກຄົນ ໜ້າແຊບຂະໜາດເນາະ. ໄດ້ໝາກໂມມາແລ້ວເນາະ ມາມອງເອລິດເອລິນກະຈິເອົາໝາກໂມນີ້ໄປແກະເຮັດເປັນລູກເປັນລູກ ແຕ່ວ່າຈິມາເຮັດເປັນນ້ຳກິນກ່ອນເນາະທຸກຄົນເນາະ ກິນໃຫ້ຊື່ນໃຈກ່ອນ ກະຈິໃຊ້ອັນເປັນຄອດອັນໝາກໂມແບບຊີ້ນະ ໃຫ້ເປັນລູກເປັນຄຳແບບຊີ້ເນາະ ເພາະວ່າເອລິດເອລິນນັ້ນເພິ່ນມັກເອົາໄປໃສ່ນ້ຳກິນເນາະ ກະເລີຍຕ້ອງຄອດໃຫ້ເປັນລູກງາມໆ ຄ້າຍໆ ຄືອັນນ່າ ນ້ຳກ້ອນເປັນລູກເປັນລູກແບບນີ້ເນາະ ເພິ່ນຈຶ່ງຈະໃສ່ນ້ຳກິນແຊບໆ ທຸກຄົນ. ເຮັດແບບນີ້ຈົນໝົດເລີຍ ແຕ່ວ່າອັນນີ້ຫັ້ນຈິເອົາມາຄອດໃສ່ຈອກ ໃຫ້ເຮັດນ້ຳກິນດູດໃຫ້ຊື່ນໃຈໜ້ອຍໜຶ່ງກ່ອນ ຈຶ່ງຄ່ອຍຈະຄອດຈົນໝົດໜ່ວຍເລີຍເນາະ. ຫຼັງຈາກໄດ້ໝາກໂມມາແລ້ວ ກະຈະເອົານ້ຳກ້ອນໃສ່ ແລ້ວກະຕາມດ້ວຍນ້ຳໂຄນາດີນເນາະ ກະຈະມີລົດຫວານ ແລະ ຫອມ ຜູ້ໃດມັກລົດຊາດອັນໃດກະສາມາດໄປເລືອກຊື້ໄດ້ເລີຍເນາະ ກະຄ້າຍໆ ຄືນ້ຳເຊໂລບ້ານເຮົາແຫຼະທຸກຄົນ. ແລ້ວກະຕາມດ້ວຍນ້ຳກາດເນາະ ນ້ຳໂຊດານະທຸກຄົນ ແລ້ວກະຕາມດ້ວຍໝາກນາວ ຜູ້ໃດຈະບີບໃສ່ເປັນໜ່ວຍກະໄດ້ ຈະເປັນບີບເອົາເປັນນ້ຳໃສ່ກະໄດ້ ແຕ່ວ່າອັນນີ້ຫັ້ນຈະປາດເອົາໃຫ້ມັນມີລົດຫອມ ແລະ ມີລົດປ່ຽວຂຶ້ນຕື່ມໜ້ອຍໜຶ່ງແບບຊີ້ເນາະ ເອົາໄປໃສ່ໃນຈອກ ແລ້ວກະເພີ່ມຄວາມສວຍງາມໃຫ້ເຮົາໄດ້ອີກຕື່ມເລີຍທຸກຄົນ. ແລ້ວກະຕາມດ້ວຍໃບສະລະແໜ່ເນາະ ຈະມີຄວາມຫອມ ຖ້າເຮົາມັກລົດກິ່ນແຮງໆ ເຮົາກະຈະຫຍີໃສ່ເລີຍເນາະ. ອັນນີ້ເຮັດແບບໃຫ້ມັນມີກິ່ນຫອມຊື່ໆ ແລ້ວເຮົາກະຈິຕັດໝາກໂມຕົກແຕ່ງໃຫ້ສວຍງາມເນາະທຸກຄົນ. ເຮັດຈອກນ້ຳສວຍງາມ ຄົນກິນກະດີມົກດີໃຈຊື່ນໃຈເນາະທຸກຄົນເນາະ. ປະດັບປະດາໃຫ້ສວຍງາມ ແລ້ວແຕ່ຕາມສະໄຕຂອງແຕ່ລະຄົນທີ່ມັກເນາະ. ໄດ້ແລ້ວລຽບຮ້ອຍແລ້ວເນາະ ແລ້ວເຮົາກະຈະຄົນທຸກຢ່າງໃຫ້ມັນເຂົ້າກັນດີ ແລ້ວກະດູດຊື່ນໃຈແບບນີ້ລະທຸກຄົນ.